ທີ່ນີ້ສະຖານີວິທະຍຸກະຈາຍສຽງຈາກບ້ານບົມກໍ ເມືອງໂພນທອງ ແຂວງຫຼວງພະບາງ. ຕໍ່ໄປເຊີນທ່ານຟັງຂ່າວດ່ວນ. ເມື່ອວັນທີ 8 ເດືອນ 6 ປີ 2025 ຕອນເຊົ້າຂອງມື້ນີ້ ໄດ້ລາຍງານຂ່າວຂຶ້ນວ່າ ມີສອງຜົວເມຍທ່ານທອນ ຍ້າຍໄປນອນຢູ່ທີ່ສະໜາມນ້ຳຮຸ່ນ ຢູ່ບ້ານບົມກໍ ເມືອງໂພນທອງ ແຂວງຫຼວງພະບາງ. ປາກົດວ່າທ່ານທອນຂອງຜູ້ເປັນຜົວ ແມ່ນໄດ້ມັດໂຕງົວເຖິກໂຕໜຶ່ງປະຢູ່ກອງກະລາງ. ທາງຜູ້ເປັນເມຍແມ່ນໄດ້ຕາກສະລິບເສື້ອຊ້ອນອ້ອມເຮືອນອ້ອມຊານ ແລ້ວພາກັນໄປໄຮ່ໄປສວນ. ເມື່ອຕອນແລງຄ່ຳມາ ພາກັນມາຢ້າວມາເຮືອນ, ປາກົດວ່າຂອງຜູ້ເປັນເມຍຊອກສະລິບເສື້ອຊ້ອນຊິໄປອາບນ້ຳແມ່ນບໍ່ເຫັນຈັກອັນ. ປາກົດວ່າໜ້າຈະສົງໄສແມ່ນງົວເຖິກໂຕນັ້ນແຂ້ວເປັນຢ່າງທີ່ຮຽບຮ້ອຍກັນແລ້ວ. ເມຍໃຈຮ້າຍໂມໂຫ ຈຶ່ງໄດ້ບອກທ່ານທອນຂອງຜູ້ເປັນຜົວ ໄດ້ຂ້າງົວເຖິກໂຕນັ້ນລົງຢ່າງເປັນທາງການກັນແລ້ວ. ແມ່ນໄດ້ເຈາະເບິ່ງຂີ້ໂພນ ແມ່ນເຫັນສະລິບກັບເສື້ອຊ້ອນຂອງຜູ້ເປັນເມຍ ອາຍຸອາຍະຢູ່ເຄື່ອງໃນໂຕງົວ. ສະນັ້ນແລ້ວ ຂອງຜູ້ເປັນເມຍຈຶ່ງໄດ້ເອົາສະລິບນັ້ນກັບເສື້ອຊ້ອນໄປຊັກ ແລະ ຕາກຢ່າງເປັນທາງການກັນແລ້ວພາຍໃນຕອນນີ້. ຈົບຂ່າວ. ມື້ນີ້ເຮົາມີແນວດີຈະມາບອກ, ບໍ່ວ່າແຕ່ຢູ່ບ້ານນອກຄອກນາ ແລ້ວໄປອາໄສເຮັດວຽກຢູ່ໃນເມືອງໃນວຽງ ທີ່ບໍ່ມີດິນຢູ່ ບໍ່ມີເຮືອນຢູ່, ຫັນມາຟັງທາງນີ້. ທາງບໍລິສັດເມພຣີມຽມ ແມ່ນເປີດດິນຈັດສັນແບ່ງຂາຍກວ້າງຂວາງໂດຍມາດຕະຖານ, ໂຄງການກວ້າງ, ຫຼາຍທີ່ຫຼາຍບ່ອນຫຼາຍແຫ່ງ, ມັກບ່ອນໃດໄປເອົາຢູ່ບ່ອນນັ້ນ. ຈະເອົາໜ້ອຍ ຫຼື ຈະເອົາຫຼາຍ, ຈ່າຍສົດ ຫຼື ຈ່າຍຜ່ອນ, ສາມາດຜ່ອນໄດ້ ຫຼື ຈະຜ່ອນສັ້ນ ຈະຜ່ອນຍາວ, ກຳນົດ 5 ປີ ບໍ່ມີດອກເບ້ຍຈັກໜ້ອຍ. ດິນນີ້ດິນດຳ ນ້ຳບໍ່ຖ້ວມ, ດິນຊຸ່ມດິນດີ, ປູກໝາກມີໝາກມ່ວງກໍໄດ້, ປູກໝາກລຳໄຍກໍງາມ, ປູກໜໍ່ໄລ່ ປູກຜັກນອກ ປູກຜັກກາດກໍດີ. ດິນຕອນນີ້ພຽງໂດຍມາດຕະຖານເດີພໍ່ແມ່ພີ່ນ້ອງເດີ, ບໍ່ຕິດຕະກຸນເງິນ, ບໍ່ວ່າແຕ່ເງິນລາວ ເງິນກີບ ເງິນບາດ ເງິນດອນລາ ກໍສາມາດຜ່ອນໄດ້, ຈ່າຍສົດ ຫຼື ຈ່າຍຜ່ອນ, ບໍ່ວ່າແຕ່ຄູອາຈານ ພະນັກງານ ທ່ານຕຳຫຼວດ ຫຼື ຈະເປັນພວກແມ່ຄ້າຊາວໄຮ່ ແບກຫາບສາມລໍ້ ຢູ່ບ້ານນອກຄອກນາ ຜູ້ຕ່ຳຜູ້ສູງ ຜູ້ທຸກຜູ້ຍາກລຳບາກຂາດເຂີນ ກໍສາມາດຜ່ອນໄດ້. ຜ່ອນດິນມື້ນີ້ປຸກເຮືອນໄດ້ເລີຍ, ຢູ່ແບບສະດວກສະບາຍ, ບໍ່ມີເຮືອນໃຫຍ່ກໍຕັ້ງເຮືອນນ້ອຍຢູ່ ບໍ່ເປັນສັງ ດ້ວຍຄວາມສາມາດຂອງເຮົາເດີພີ່ນ້ອງເດີ. ຢ່າລືມຢ່າພາດ, ທາງບໍລິສັດຢ້ຳແລ້ວຢ້ຳອີກ, ເມພຣີມຽມ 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 ເທົ່ານັ້ນ ຄັກສຸດ. ຖ້າຜູ້ໃດສົນອົກສົນໃຈ ທັກມາຫາເຮົາດ່ວນ, ຜູ້ໃດມາກ່ອນໄດ້ຢູ່ທາງໜ້າ, ຜູ້ໃດມາຊ້າໄດ້ຕອນຢູ່ທາງຫຼັງ. ຖ້າເຈົ້າບອກບໍ່ຟັງ ຈະບໍ່ມີດິນຢູ່ຕະຫຼອດເລີຍເດີພີ່ນ້ອງເດີ. ເອົາດິນບໍ່ເສຍຫາຍ, ຖ້າເຮົາຊື້ລົດ ມັນຍັງມີການເປ່ເພເລັກນ້ອຍ, ສ້ອມແປງໄປທຸກມື້. ເອົາດິນ, ຊື້ດິນມື້ນີ້ ຖ້າຄົນຢູ່ຫຼາຍ ມັນຈະເລີນແລ້ວ, ມີໄຟແດງແສງສະຫວ່າງຮຸ່ງເຮືອງຕໍ່ໄປ, ແມ່ນເຮົາຈະໄດ້ກຳໄລຂຶ້ນເລື້ອຍໆ, ບໍ່ຢາກຢູ່ກໍຂາຍອອກ. ເທົ່ານັ້ນ ບອກລະໃຫ້ຟັງເອົາເດີ.